ຄົນທຸກຄົນຢາກປະສົບຜົນສຳເລັດ ແລະ ຫຼາຍໆຄົນຢາກເປັນຄົນລວຍ. ແຕ່ທ່ານເຄີຍຖາມຕົນເອງບໍ່ວ່າ ຄວາມລວຍໃນຄວາມໝາຍຂອງທ່ານເປັນແນວໃດ? ແລະ ເມື່ອລວຍແລ້ວ ທ່ານຈະໃຊ້ຊີວິດແນວໃດ? ສະບາຍດີ, ຂ້າພະເຈົ້າ ອາເລັກ ພາມິສິດ ເຈົ້າຂອງເພຈນັກທຸລະກິດມືໃໝ່. ມື້ນີ້ຂ້າພະເຈົ້າຈະມາແຊຄວາມຜິດພາດຂອງຂ້າພະເຈົ້າໃນການຕັ້ງເປົ້າໝາຍໃນຊີວິດ. ແຕ່ກ່ອນຂ້າພະເຈົ້າເປັນຄົນທີ່ທະເຍີທະຍານ ແລະ ເປັນຄົນທີ່ຢາກປະສົບຜົນສຳເລັດໃຫ້ໄວທີ່ສຸດ. ຂ້າພະເຈົ້າທຸ່ມເທທັງແຮງກາຍ ແລະ ໃຈ ເພື່ອເປົ້າໝາຍ, ນັ້ນຄືຢາກເປັນຄົນລວຍ. ນັ້ນຄືການວາງເປົ້າໝາຍຊີວິດທີ່ຜິດພາດ, ຄືການຢາກລວຍໄວ. ເມື່ອໄດ້ຮຽນຮູ້ ແລະ ທົບທວນຄວາມຜິດພາດໃນຄັ້ງນັ້ນ, ຂ້າພະເຈົ້າຈຶ່ງປຽບທຽບຊີວິດຂອງຄົນເຮົາຄືກັບການເດີນທາງ. ເປົ້າໝາຍຈະປຽບເໝືອນຈຸດໝາຍປາຍທາງ, ຄອບຄົວ, ໝູ່ເພື່ອນ ແລະ ຄົນອ້ອມຂ້າງ ປຽບເໝືອນເພື່ອນຮ່ວມທາງ, ອຸປະສັກຈະປຽບເໝືອນໂຄ້ງທີ່ຄົດລ້ຽວ. ຖ້າທ່ານຢາກໄປຮອດເປົ້າໝາຍໃຫ້ໄວທີ່ສຸດ, ທ່ານຕ້ອງແວ່ໃຫ້ໜ້ອຍທີ່ສຸດ ແລະ ຂັບລົດໃຫ້ໄວທີ່ສຸດ. ແຕ່ສິ່ງທີ່ທ່ານຕ້ອງແລກກັບການເດີນທາງແບບນີ້ກໍຄື ໜຶ່ງ ມັນສ່ຽງທີ່ຈະເກີດອຸບັດຕິເຫດຕະຫຼອດເສັ້ນທາງ. ສອງ ເພື່ອນຮ່ວມເດີນທາງຂອງທ່ານອາດຈະເໜື່ອຍລ້າເກີນໄປ. ສາມ ທ່ານອາດຈະບໍ່ໄດ້ແວ່ຈຸດຊົມວິວທີ່ສວຍງາມລະຫວ່າງທາງ. ສີ່ ເມື່ອທ່ານຂັບລົດໄວ, ໂຄ້ງນ້ອຍໆທີ່ບໍ່ໜ້າຈະເປັນອັນຕະລາຍກໍເບິ່ງເປັນຕາຢ້ານສຳລັບທ່ານ. ແລະ ສຸດທ້າຍ, ເມື່ອຮອດເປົ້າໝາຍໄວ, ມັນອາດຈະບໍ່ຄຸ້ມຄ່າທີ່ຈະສ່ຽງ. ລອງປ່ຽນມຸມມອງໃນການຕັ້ງເປົ້າໝາຍ, ແລ້ວທ່ານຈະຮູ້ສຶກດີຂຶ້ນກັບຄຳວ່າປະສົບຜົນສຳເລັດ. ຂັບລົດຊ້າລົງ, ຄວາມກົດດັນກໍໜ້ອຍລົງ, ຄວາມສ່ຽງໃນການເກີດອຸບັດຕິເຫດກໍໜ້ອຍລົງ. ທ່ານຈະມີບົດສົນທະນາທີ່ດີກັບເພື່ອນຮ່ວມທາງຕະຫຼອດເສັ້ນທາງໃນການເດີນທາງ. ທ່ານຄວນຈະແວ່ຈຸດຊົມວິວ ຫຼື ຮ້ານອາຫານດີໆຕະຫຼອດເສັ້ນທາງ ເພື່ອສ້າງເລື່ອງລາວ ແລະ ປະສົບການໃນການເດີນທາງໃນຄັ້ງນີ້. ສຸດທ້າຍ, ການຮອດເປົ້າໝາຍເປັນພຽງສ່ວນໜຶ່ງຂອງຄວາມສຳເລັດ, ແຕ່ເລື່ອງລາວລະຫວ່າງການເດີນທາງ, ຄວາມສຳພັນ ແລະ ປະສົບການລະຫວ່າງການເດີນທາງນັ້ນສຳຄັນຍິ່ງກວ່າ. ຍິ່ງທ່ານມີຄວາມສຸກໃນການເດີນທາງເທົ່າໃດ, ເປົ້າໝາຍໃໝ່ໃນການເດີນທາງຄັ້ງຕໍ່ໄປກໍຈະເກີດຂຶ້ນໄດ້ໄວເທົ່ານັ້ນ. ຢ່າເອົາຄວາມຝັນຂອງຄົນອື່ນມາເປັນເປົ້າໝາຍຂອງທ່ານ. ຈົ່ງຮຽນຮູ້ການຕັ້ງເປົ້າໝາຍຂອງຊີວິດ, ເພາະການຕັ້ງເປົ້າໝາຍຂອງຊີວິດຄືເຂັມທິດເຍືອງທາງ. ຊີວິດຄືການເດີນທາງ, ວາງຈຸດໝາຍປາຍທາງໃຫ້ຖືກ, ແຕ່ຈົ່ງເກັບກ່ຽວປະສົບການລະຫວ່າງການເດີນທາງໃຫ້ເປັນ. ຝາກຕິດຕາມວິດີໂອ ແລະ ບົດຄວາມດີໆໄດ້ໃນເພຈນັກທຸລະກິດມືໃໝ່. ຂໍຂອບໃຈ.